ກໍລວຍ ເສຍກໍລວຍ ມີແຕ່ລວຍກັບລວຍເທົ່ານັ້ນ ໄດ້ກໍເອົາໃສ່ຖົງ ເສຍກໍຄົງບໍ່ຫວັ່ນ ເງິນກໍເຂົ້າຄັງລັດຖະບານ ເພື່ອແບ່ງປັນໄປພັດທະນາຊາດຕົນ ໄດ້ກໍເອົາ ເສຍກໍເອົາ ມີແຕ່ເອົາກັບເອົາແກ້ຈົນ ຜົວໄດ້ກໍຕ້ອງເອົາໃຫ້ມີ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທ່ານເຂົ້າສູ່ການຖ່າຍທອດສົດຜົນຂອງການອອກຫວຍພັດທະນາປະຈຳງວດທີ 39 ອອກຄັ້ງວັນທີ 2 ເມສາ 2026 ທີ່ສຳນັກງານໃຫຍ່ຕຶກອາຄານອອກຫວຍພັດທະນາ ບ້ານທົ່ງຂັນຄຳ ເມືອງຈັນທະບູລີ ນະຄອນຫຼວງວຽງຈັນ. ຂ້າພະເຈົ້າ ສຸລິນທາ ສຸດທິທຳ ຮັບໜ້າທີ່ເປັນພິທີກອນດຳເນີນການຖ່າຍທອດສົດໃນມື້ນີ້. ທ່ານຜູ້ຊົມ, ເຊິ່ງການຖ່າຍທອດສົດຫວຍພັດທະນາໃນແຕ່ລະຄັ້ງ ກໍຈະມີຄະນະກຳມະການຜູ້ຕາງໜ້າຈາກຫຼາຍພາກສ່ວນເຂົ້າຮ່ວມ, ມີຜູ້ອຳນວຍການໃຫຍ່ ພ້ອມດ້ວຍຄະນະຂອງລັດວິສາຫະກິດຫວຍພັດທະນາ, ພະແນກການທີ່ກ່ຽວຂ້ອງ ແລະ ພະນັກງານວິຊາການ, ພ້ອມດ້ວຍມວນຊົນຈຳນວນໜຶ່ງກໍຈະໄດ້ເຂົ້າຮ່ວມ ເພື່ອສະແດງເຖິງຄວາມຖືກຕ້ອງ ແລະ ໂປ່ງໃສໃນການອອກຫວຍພັດທະນາໃນແຕ່ລະຄັ້ງ. ທ່ານຜູ້ຊົມ, ໃນການຖ່າຍທອດສົດໃນຄັ້ງນີ້ກໍຈະໄດ້ທຳການອອກເລກສ່ຽງຫົກໂຕ, ເຊິ່ງອອກຄັ້ງດຽວກໍຈະມີຜົນເຖິງເລກຫ້າໂຕ, ສີ່ໂຕ, ສາມໂຕ, ສອງໂຕ ແລະ ໜຶ່ງໂຕທ້າຍແບບທັນສະໄໝຕາມລຳດັບ. ທ່ານຜູ້ຊົມ, ທ່ານໃດທີ່ສ່ຽງໂຊກສ່ຽງລາງວັນກັບລັດວິສາຫະກິດຫວຍພັດທະນາໃນມື້ນີ້ ກໍຂໍໃຫ້ທຸກທ່ານນັ້ນຈົ່ງໂຊກດີ. ແລະ ຕໍ່ໄປນີ້ຂໍເຊີນທຸກທ່ານຮັບຊົມບັນຍາກາດຂອງການຖ່າຍທອດສົດຜົນຂອງການອອກຫວຍພັດທະນາປະຈຳງວດທີ 39 ໄດ້. ຂໍເຊີນ. ຫວຍພັດທະນາເປັນຂອງລັດ, ລັດຄຸ້ມຄອງ, ຕອບສະໜອງເງິນລາງວັນບໍ່ປັນຜົນ. ຖ້າທ່ານຖືກໄດ້ລາງວັນບໍ່ຜັນປີ້ນ, ເປັນຊັບສິນໃຫ້ແກ່ລັດພັດທະນາ. ສະບາຍດີບັນດາທ່ານທີ່ຮັກແພງທຸກໆທ່ານ. ໃນຂະນະນີ້ຢູ່ທີ່ສຳນັກງານໃຫຍ່ຂອງບໍລິສັດລັດວິສາຫະກິດຫວຍພັດທະນາ ກຳລັງທຳການອອກເລກລາງວັນປະຈຳງວດທີ 39 ອອກຄັ້ງວັນທີ 2 ເດືອນເມສາ ປີ 2026. ໃນການອອກເລກລາງວັນໃນຄັ້ງນີ້ ມີການອອກເລກລາງວັນຫວຍເລກຫົກໂຕ ແລະ ສະຫຼາກພັດທະນາ 5/45 ເຊິ່ງໄດ້ຮັບກຽດເຂົ້າຮ່ວມເພື່ອເປັນສັກຂີພະຍານ ແລະ ປະຕິບັດໜ້າທີ່ເຮັດກິດຈະກຳການອອກເລກລາງວັນ ຈາກບັນດາທ່ານຄະນະກຳມະການຄຸ້ມຄອງການອອກເລກລາງວັນ ໂດຍມີຜູ້ຕາງໜ້າມາຈາກພາກສ່ວນຕ່າງໆ ຄືດັ່ງນີ້. ມີຜູ້ຕາງໜ້າຈາກຫ້ອງວ່າການສະພາແຫ່ງຊາດ, ມີຜູ້ຕາງໜ້າຈາກກະຊວງຍຸຕິທຳ, ມີຜູ້ຕາງໜ້າຈາກສູນກາງແນວລາວສ້າງຊາດ, ມີຜູ້ຕາງໜ້າຈາກກະຊວງວັດທະນະທຳ ແລະ ການທ່ອງທ່ຽວ, ມີຜູ້ຕາງໜ້າຈາກຫ້ອງວ່າການສຳນັກງານນາຍົກລັດຖະມົນຕີ, ມີຜູ້ຕາງໜ້າຈາກກະຊວງປ້ອງກັນຄວາມສະຫງົບ ແລະ ມີຜູ້ຕາງໜ້າຈາກກະຊວງການເງິນ. ນອກຈາກນັ້ນເປັນກຽດເຂົ້າຮ່ວມກໍຍັງມີຄະນະອຳນວຍການຂອງບໍລິສັດລັດວິສາຫະກິດຫວຍພັດທະນາ ແລະ ບັນດາແຂກທີ່ໄດ້ຮັບການເຊື້ອເຊີນຈຳນວນໜຶ່ງ ເຂົ້າຮ່ວມຕິດຕາມການອອກເລກລາງວັນ. ສະນັ້ນໃນໂອກາດຕໍ່ໄປ ເພື່ອຄວາມຮັບປະກັນຂອງອຸປະກອນ ແລະ ຄວາມໂປ່ງໃສ ຈຶ່ງຂໍຮຽນເຊີນບັນດາທ່ານຄະນະກຳມະການຄຸ້ມຄອງການອອກເລກລາງວັນ ໄດ້ໃຫ້ກຽດຂຶ້ນປະຕິບັດໜ້າທີ່ ທຳການຄັດເລືອກຕິດຊັ່ງນ້ຳໜັກໜ່ວຍບານເພື່ອບັນຈຸໃສ່ອຸປະກອນ, ພ້ອມທັງກວດກາຄວາມພ້ອມຂອງອຸປະກອນທີ່ຈະນຳໃຊ້ໃນການອອກເລກລາງວັນແຕ່ລະຊະນິດ. ຂໍຮຽນເຊີນ. ຄະນະກຳມະການຄຸ້ມຄອງການອອກເລກລາງວັນ ຈະໄດ້ເລີ່ມທຳການກວດກາອຸປະກອນທີ່ຈະນຳໃຊ້ໃນການອອກເລກລາງວັນຫວຍພັດທະນາເລກຫົກໂຕ ແລະ ຄະນະກຳມະການຄຸ້ມຄອງການອອກເລກລາງວັນ ກໍຈະໄດ້ທຳການຊັ່ງນ້ຳໜັກ ຄັດເລືອກເອົາໜ່ວຍບານທີ່ມີນ້ຳໜັກເທົ່າກັນທຸກໜ່ວຍ, ເຊິ່ງຈະເລີ່ມແຕ່ໝາຍເລກ 1 ຫາໝາຍເລກ 0 ເພື່ອຈະນຳຂຶ້ນໄປວາງໄວ້ຢູ່ບ່ອນຮອງຮັບທາງດ້ານນອກຂອງແຕ່ລະໜ່ວຍຕຸ້ມ, ໜ່ວຍຕຸ້ມລະ 10 ໜ່ວຍບານ. ຫຼັງຈາກນັ້ນພະນັກງານອອກເລກລາງວັນ ຈະໄດ້ທຳການບັນຈຸໜ່ວຍບານເຂົ້າໃສ່ແຕ່ລະໜ່ວຍຕຸ້ມໃຫ້ຄົບຖ້ວນ ແລະ ທຳການໝູນໜ່ວຍຕຸ້ມທັງຫົກໜ່ວຍຕຸ້ມໄປພ້ອມໆກັນ ເພື່ອເຮັດໃຫ້ໜ່ວຍບານທີ່ຢູ່ທາງດ້ານໃນໝູນກິ້ງສະຫຼັບກັນໄປມາ. ແລ້ວຄະນະກຳມະການຄຸ້ມຄອງການອອກເລກລາງວັນ ຈຶ່ງຈະໄດ້ກົດສ່ຽງໃຫ້ໜ່ວຍບານຕົກລົງມາສູ່ບ່ອນຮອງຮັບທາງດ້ານນອກ ໜ່ວຍຕຸ້ມລະໜຶ່ງໜ່ວຍບານ, ລວມທັງໝົດຫົກໜ່ວຍບານ. ຫຼັງຈາກນັ້ນພະນັກງານອອກເລກລາງວັນ ຈະໄດ້ນຳເອົາໜ່ວຍບານທັງຫົກໜ່ວຍບານໄປບັນຈຸລວມກັນໃສ່ອຸປະກອນວົງກົມ ແລະ ໃນຂັ້ນຕອນສຸດທ້າຍ ຄະນະກຳມະການຄຸ້ມຄອງການອອກເລກລາງວັນ ຈະໄດ້ສ່ຽງເອົາໜ່ວຍບານອອກຈາກອຸປະກອນວົງກົມເທື່ອລະໜຶ່ງໜ່ວຍບານ ຈົນຄົບຫົກໜ່ວຍບານ, ແລ້ວພະນັກງານອອກເລກລາງວັນ ຈຶ່ງຈະທຳການຂາຍໜ່ວຍບານເພື່ອສະເໜີຜົນການອອກເລກລາງວັນຢ່າງເປັນທາງການ. ແຈ້ງເຖິງຜູ້ທີ່ມັກສ່ຽງໂຊກສ່ຽງລາງວັນຫວຍພັດທະນາໃນຂອບເຂດທົ່ວປະເທດ ໃຫ້ມີສະຕິລະວັງຕົວຕໍ່ເລ່ຫຼ່ຽມກົນອຸບາຍຂອງກຸ່ມຄົນບໍ່ດີຈຳນວນໜຶ່ງ ທີ່ໄດ້ແອບອ້າງຊື່, ເຄື່ອງໝາຍການຄ້າ, ກາປະທັບຂອງບໍລິສັດລັດວິສາຫະກິດຫວຍພັດທະນາ ໄປໂຄສະນາຊວນເຊື່ອ ແລະ ຊັກຊວນໃຫ້ໂອນເງິນລົງທະບຽນ ເພື່ອແລກຮັບເອົາຜົນການອອກເລກລາງວັນລ່ວງໜ້າ, ເຊິ່ງເປັນການຕົວະຍົວະຫຼອກລວງປະຊາຊົນ, ສ້າງຄວາມສັບສົນໃຫ້ແກ່ຜູ້ທີ່ມັກສ່ຽງໂຊກສ່ຽງລາງວັນ, ເຮັດໃຫ້ສັງຄົມເກີດຄວາມບໍ່ສະຫງົບ ແລະ ເປັນໄພອັນຕະລາຍຮ້າຍແຮງໃນສັງຄົມ. ການຈັດຕັ້ງອອກເລກລາງວັນຫວຍພັດທະນາແມ່ນລວມສູນຢູ່ບ່ອນດຽວ, ຢູ່ທີ່ສຳນັກງານໃຫຍ່ຂອງບໍລິສັດລັດວິສາຫະກິດຫວຍພັດທະນາ, ບ້ານທົ່ງຂັນຄຳ, ເມືອງຈັນທະບູລີ, ນະຄອນຫຼວງວຽງຈັນ, ເຊິ່ງຈະນຳໃຊ້ຜົນການອອກເລກລາງວັນເປັນເອກະພາບກັນໃນຂອບເຂດທົ່ວປະເທດ. ຈຸດປະສົງໃນການດຳເນີນທຸລະກິດຫວຍພັດທະນາ ເພື່ອເປັນການຜ່ອນຄາຍອາລົມຂອງຜູ້ທີ່ມັກສ່ຽງໂຊກສ່ຽງລາງວັນ, ສ້າງວຽກເຮັດງານທຳ ແລະ ລາຍໄດ້ໃຫ້ແກ່ຜູ້ຂາຍຫວຍ, ເກັບເອົາເງິນສົດສ່ວນໜຶ່ງຄືນສູ່ລະບົບການເງິນ ແລະ ທະນາຄານ, ທັງເປັນການສ້າງລາຍຮັບເຂົ້າງົບປະມານຂອງລັດ, ຄຽງຄູ່ໄປກັບການຄືນຜົນປະໂຫຍດໃຫ້ແກ່ສັງຄົມ ແລະ ອີກດ້ານໜຶ່ງກໍເພື່ອຈຳກັດການພະນັນຕ່າງໆ ທີ່ບໍ່ຖືກຕ້ອງຕາມລະບຽບກົດໝາຍ. ໃນການອອກເລກລາງວັນແຕ່ລະຄັ້ງ ແມ່ນຈະໄດ້ມີການຖ່າຍທອດສົດອອກອາກາດທາງໂທລະພາບແຫ່ງຊາດລາວ, ທາງວິທະຍຸກະຈາຍສຽງແຫ່ງຊາດລາວ ລະບົບ FM 103.7 ເມກາເຮີດ ແລະ ໄລສົດທາງເພຈເຟສບຸກ ລາວລອດເຕີຣີໄລ ເຊິ່ງຈະເລີ່ມແຕ່ເວລາ 20 ໂມງເປັນຕົ້ນໄປ, ເພື່ອໃຫ້ຜູ້ທີ່ມີຄວາມສົນໃຈໄດ້ຕິດຕາມຮັບຊົມ ແລະ ຮັບຟັງທຸກຂັ້ນຕອນຂອງການອອກເລກລາງວັນ. ໃນເວລານີ້ ຄະນະກຳມະການຄຸ້ມຄອງການອອກເລກລາງວັນ ກໍກຳລັງສືບຕໍ່ຊັ່ງນ້ຳໜັກ ຄັດເລືອກເອົາໜ່ວຍບານທີ່ມີນ້ຳໜັກເທົ່າກັນທຸກໜ່ວຍ ເພື່ອຈະນຳຂຶ້ນໄປວາງໄວ້ຢູ່ບ່ອນຮອງຮັບທາງດ້ານນອກຂອງແຕ່ລະໜ່ວຍຕຸ້ມ. ພາຍຫຼັງສຳເລັດການຖ່າຍທອດສົດ, ຍັງຈະໄດ້ມີການແຈ້ງຜົນການອອກເລກລາງວັນໃຫ້ບັນດາທ່ານໄດ້ຮັບຊາບຕື່ມ ທາງໂທລະສັບມືຖື ຜ່ານລະບົບຂໍ້ຄວາມສັ້ນ SMS ຂອງບັນດາເຄືອຂ່າຍໂທລະຄົມ ແລະ ສຳລັບເຄືອຂ່າຍຢູນີເທວ ສາມາດສະໝັກບໍລິການແຈ້ງຜົນອອກຫວຍ ພຽງແຕ່ກົດເຄື່ອງໝາຍດາວ 555 ດາວ 29 ດາວ 30 ສີ່ຫຼ່ຽມ ແລ້ວໂທອອກ, ຄ່າບໍລິການ 5000 ກີບຕໍ່ເດືອນ. ໃນເວລານີ້ ຄະນະກຳມະການຄຸ້ມຄອງການອອກເລກລາງວັນ ກໍໄດ້ທຳການຄັດເລືອກຊັ່ງນ້ຳໜັກໜ່ວຍບານ ແລະ ໄດ້ນຳຂຶ້ນໄປວາງໄວ້ຢູ່ບ່ອນຮອງຮັບທາງດ້ານນອກຂອງແຕ່ລະໜ່ວຍຕຸ້ມສຳເລັດເປັນທີ່ຮຽບຮ້ອຍ, ເຊິ່ງໄດ້ສືບຕໍ່ທຳການກວດກາອຸປະກອນໜ່ວຍຕຸ້ມ ທີ່ຈະນຳໃຊ້ໃນການອອກເລກລາງວັນຫວຍພັດທະນາເລກຫົກໂຕ, ເຊິ່ງຈະໄດ້ຮັບຜົນທັງເລກຫ້າໂຕ, ເລກສີ່ໂຕ, ເລກສາມໂຕ, ເລກສອງໂຕ ແລະ ເລກໜຶ່ງໂຕທ້າຍ. ເພື່ອຮັບປະກັນຄວາມໂປ່ງໃສໃນການອອກເລກລາງວັນແຕ່ລະຄັ້ງ, ແມ່ນໄດ້ມີຄະນະກຳມະການຄຸ້ມຄອງການອອກເລກລາງວັນເຂົ້າຮ່ວມ ເພື່ອປະຕິບັດໜ້າທີ່ກວດກາຄວາມພ້ອມຂອງອຸປະກອນທີ່ຈະນຳໃຊ້ໃນການອອກເລກລາງວັນແຕ່ລະຊະນິດ ແລະ ເຊັນຢັ້ງຢືນຜົນການອອກເລກລາງວັນຕາມຕົວຈິງໄວ້ເປັນຫຼັກຖານ. ໃນເວລານີ້ ຄະນະກຳມະການຄຸ້ມຄອງການອອກເລກລາງວັນ ກໍໄດ້ທຳການກວດກາຄວາມພ້ອມຂອງອຸປະກອນທີ່ຈະນຳໃຊ້ໃນການອອກເລກລາງວັນສຳເລັດເປັນທີ່ຮຽບຮ້ອຍ. ຕໍ່ໄປຂໍເຊີນພະນັກງານຖືຂັນເລກບັດໄດ້ອອກມາປະຈຳໜ້າທີ່. ຂໍເຊີນພະນັກງານອອກເລກລາງວັນອອກມາຈົກສ່ຽງເລກບັດທີ່ຢູ່ໃນຂັນເປັນຄັ້ງທີໜຶ່ງ. ໄດ້ແກ່ບັດໝາຍເລກ 3. ຂໍເຊີນພະນັກງານອອກເລກລາງວັນອອກມາຈົກສ່ຽງເລກບັດທີ່ຢູ່ໃນຂັນເປັນຄັ້ງທີສອງ. ໄດ້ແກ່ບັດໝາຍເລກ 4. ຂໍເຊີນພະນັກງານອອກເລກລາງວັນອອກມາຈົກສ່ຽງເລກບັດທີ່ຢູ່ໃນຂັນເປັນຄັ້ງທີສາມ. ໄດ້ແກ່ບັດໝາຍເລກ 1. ຂໍເຊີນພະນັກງານອອກເລກລາງວັນອອກມາຈົກສ່ຽງເລກບັດທີ່ຢູ່ໃນຂັນເປັນຄັ້ງທີສີ່. ໄດ້ແກ່ບັດໝາຍເລກ 5. ຂໍເຊີນພະນັກງານອອກເລກລາງວັນອອກມາຈົກສ່ຽງເລກບັດທີ່ຢູ່ໃນຂັນເປັນຄັ້ງທີຫ້າ. ໄດ້ແກ່ບັດໝາຍເລກ 6 ແລະ ຂໍເຊີນພະນັກງານອອກເລກລາງວັນອອກມາຈົກສ່ຽງເລກບັດທີ່ຢູ່ໃນຂັນເປັນຄັ້ງທີຫົກ ເຊິ່ງເປັນຄັ້ງສຸດທ້າຍ. ໄດ້ແກ່ບັດໝາຍເລກ 2. ພະນັກງານອອກເລກລາງວັນແມ່ນຈະໄດ້ຂຶ້ນໄປປະຈຳໜ້າທີ່ຢູ່ແຕ່ລະໜ່ວຍຕຸ້ມຕາມໝາຍເລກບັດທີ່ຕົນເອງຈົກສ່ຽງໄດ້. ໃນເວລານີ້ ພະນັກງານອອກເລກລາງວັນກໍໄດ້ຂຶ້ນໄປປະຈຳໜ້າທີ່ຢູ່ແຕ່ລະໜ່ວຍຕຸ້ມຕາມໝາຍເລກບັດທີ່ຕົນເອງຈົກສ່ຽງໄດ້ເປັນທີ່ຮຽບຮ້ອຍ. ຕໍ່ໄປຈະໄດ້ທຳການບັນຈຸໜ່ວຍບານເຂົ້າໃສ່ແຕ່ລະໜ່ວຍຕຸ້ມທັງຫົກໜ່ວຍຕຸ້ມ ໃຫ້ຄົບໜ່ວຍຕຸ້ມລະ 10 ໜ່ວຍບານ, ເຊິ່ງຈະເລີ່ມແຕ່ໝາຍເລກ 1 ຫາໝາຍເລກ 0. ໜ່ວຍທີ 1 ໝາຍເລກ 1. ໜ່ວຍທີ 2 ໝາຍເລກ 2. ໜ່ວຍທີ 3 ໝາຍເລກ 3. ໜ່ວຍທີ 4 ໝາຍເລກ 4. ໜ່ວຍທີ 5 ໝາຍເລກ 5. ໜ່ວຍທີ 6 ໝາຍເລກ 6. ໜ່ວຍທີ 7 ໝາຍເລກ 7. ໜ່ວຍທີ 8 ໝາຍເລກ 8. ໜ່ວຍທີ 9 ໝາຍເລກ 9. ແລະ ໜ່ວຍທີ 10 ໝາຍເລກ 0. ການບັນຈຸໜ່ວຍບານເຂົ້າໃສ່ໜ່ວຍຕຸ້ມກໍໄດ້ຄົບຕຸ້ມລະ 10 ໜ່ວຍບານເປັນທີ່ຮຽບຮ້ອຍ. ຕໍ່ໄປຂໍໃຫ້ພະນັກງານອອກເລກລາງວັນໝູນໜ່ວຍຕຸ້ມທັງຫົກໜ່ວຍຕຸ້ມໄປພ້ອມໆກັນເປັນຄັ້ງທີໜຶ່ງ. ໃນໂອກາດຕໍ່ໄປ, ຂໍຮຽນເຊີນຄະນະກຳມະການຄຸ້ມຄອງການອອກເລກລາງວັນ ໄດ້ໃຫ້ກຽດຂຶ້ນໄປປະຈຳໜ້າທີ່ຢູ່ແຕ່ລະໜ່ວຍຕຸ້ມນຳພະນັກງານອອກເລກລາງວັນ ມີຄືດັ່ງນີ້. ໜຶ່ງ, ຂໍຮຽນເຊີນຄະນະກຳມະການຜູ້ຕາງໜ້າຈາກຫ້ອງວ່າການສຳນັກງານນາຍົກລັດຖະມົນຕີ. ສອງ, ຄະນະກຳມະການຜູ້ຕາງໜ້າຈາກກະຊວງປ້ອງກັນຄວາມສະຫງົບ. ສາມ, ຄະນະກຳມະການຜູ້ຕາງໜ້າຈາກກະຊວງການເງິນ. ສີ່, ຄະນະກຳມະການຜູ້ຕາງໜ້າຈາກຫ້ອງວ່າການສະພາແຫ່ງຊາດ. ຫ້າ, ຄະນະກຳມະການຜູ້ຕາງໜ້າຈາກກະຊວງຍຸຕິທຳ ແລະ ຫົກ, ຄະນະກຳມະການຜູ້ຕາງໜ້າຈາກສູນກາງແນວລາວສ້າງຊາດ. ຂໍຮຽນເຊີນຄະນະກຳມະການຄຸ້ມຄອງການອອກເລກລາງວັນຈາກຫົກພາກສ່ວນ ຈະໄດ້ຂຶ້ນໄປປະຈຳໜ້າທີ່ຢູ່ແຕ່ລະໜ່ວຍຕຸ້ມນຳພະນັກງານອອກເລກລາງວັນ. ເພື່ອຮ່ວມດຳເນີນກິດຈະກຳການອອກເລກລາງວັນ, ກົດສຽງໃຫ້ໜ່ວຍບານຕົກລົງມາສູ່ບ່ອນຮອງຮັບທາງດ້ານນອກ ໜ່ວຍຕຸ້ມລະໜຶ່ງໜ່ວຍບານ. ໃນຂະນະນີ້ ບັນດາທ່ານຄະນະກຳມະການຄຸ້ມຄອງການອອກເລກລາງວັນ ກໍໄດ້ໄປປະຈຳໜ້າທີ່ຢູ່ແຕ່ລະໜ່ວຍຕຸ້ມນຳພະນັກງານອອກເລກລາງວັນເປັນທີ່ຮຽບຮ້ອຍ. ຕໍ່ໄປພະນັກງານອອກເລກລາງວັນຈະທຳການໝູນໜ່ວຍຕຸ້ມທັງຫົກໜ່ວຍຕຸ້ມໄປພ້ອມໆກັນເປັນຄັ້ງທີສອງ. ການດຳເນີນກິດຈະກຳຫວຍພັດທະນາ ກໍເພື່ອເປັນການພັກຜ່ອນຢ່ອນອາລົມຂອງຜູ້ທີ່ມັກສ່ຽງໂຊກສ່ຽງລາງວັນ, ເປັນການສ້າງອາຊີບເສີມ, ຫາວຽກເຮັດງານທຳ ແລະ ສ້າງລາຍໄດ້ໃຫ້ແກ່ຜູ້ຂາຍຫວຍ, ສ້າງລາຍຮັບເຂົ້າງົບປະມານຂອງລັດ ດ້ວຍການເກັບເອົາເງິນສົດສ່ວນໜຶ່ງທີ່ໝູນວຽນຢູ່ໃນທ້ອງຕະຫຼາດ ຄືນເຂົ້າສູ່ລະບົບການເງິນທະນາຄານ, ຄຽງຄູ່ກັບການປະກອບສ່ວນຊ່ວຍເຫຼືອສັງຄົມ ແລະ ອີກຢ່າງໜຶ່ງກໍເພື່ອຫຼຸດຜ່ອນການພະນັນຕ່າງໆທີ່ບໍ່ຖືກຕ້ອງຕາມລະບຽບກົດໝາຍ. ໃນໂອກາດຕໍ່ໄປ, ຂໍຮຽນເຊີນຄະນະກຳມະການໄດ້ກົດສຽງໃຫ້ໜ່ວຍບານຕົກລົງມາສູ່ບ່ອນຮອງຮັບທາງດ້ານນອກ, ໜ່ວຍຕຸ້ມລະໜຶ່ງໜ່ວຍບານ, ຂໍຮຽນເຊີນ. ຂໍຂອບໃຈນຳຄະນະກຳມະການ. ລຳດັບຕໍ່ໄປ, ພະນັກງານອອກເລກລາງວັນແມ່ນຈະໄດ້ຖືຂັນຂຶ້ນໄປຮັບເອົາໜ່ວຍບານ ທີ່ຕົກລົງມາສູ່ບ່ອນຮອງຮັບທາງດ້ານນອກ ເພື່ອນຳໄປບັນຈຸລວມກັນໃສ່ອຸປະກອນວົງກົມ. ໜ່ວຍທີໜຶ່ງ, ໜ່ວຍທີສອງ, ໜ່ວຍທີສາມ, ໜ່ວຍທີສີ່, ໜ່ວຍທີຫ້າ ແລະ ໜ່ວຍທີຫົກ. ຕໍ່ໄປພະນັກງານອອກເລກລາງວັນຈະທຳການບັນຈຸໜ່ວຍບານເຂົ້າໃສ່ອຸປະກອນວົງກົມ. ໜ່ວຍທີໜຶ່ງ, ໜ່ວຍທີສອງ, ໜ່ວຍທີສາມ, ໜ່ວຍທີສີ່, ໜ່ວຍທີຫ້າ ແລະ ໜ່ວຍທີຫົກ. ການບັນຈຸໜ່ວຍບານທັງຫົກໜ່ວຍບານເຂົ້າໃສ່ອຸປະກອນວົງກົມກໍໄດ້ສຳເລັດເປັນທີ່ຮຽບຮ້ອຍ. ລຳດັບຕໍ່ໄປ, ພະນັກງານອອກເລກລາງວັນຈະໄດ້ອອກມາປະຈຳທີ່ຢູ່ອຸປະກອນເລກສ່ຽງປະຈຳຫຼັກ ເພື່ອທຳການບັນຈຸໜ່ວຍບານເຂົ້າໃສ່ອຸປະກອນ ມີທັງໝົດຫົກໜ່ວຍບານ, ເຊິ່ງຈະເລີ່ມແຕ່ໝາຍເລກ 1 ຫາໝາຍເລກ 6. ໜ່ວຍທີໜຶ່ງ ໝາຍເລກ 1, ໜ່ວຍທີສອງ ໝາຍເລກ 2, ໜ່ວຍທີສາມ ໝາຍເລກ 3, ໜ່ວຍທີສີ່ ໝາຍເລກ 4, ໜ່ວຍທີຫ້າ ໝາຍເລກ 5, ແລະ ໜ່ວຍທີຫົກ ໝາຍເລກ 6. ການບັນຈຸໜ່ວຍບານໝາຍເລກສ່ຽງປະຈຳຫຼັກເຂົ້າໃສ່ອຸປະກອນກໍໄດ້ສຳເລັດເປັນທີ່ຮຽບຮ້ອຍ. ໃນໂອກາດຕໍ່ໄປ, ຂໍຮຽນເຊີນຄະນະກຳມະການ ຜູ້ຕາງໜ້າຈາກກະຊວງວັດທະນະທຳ ແລະ ການທ່ອງທ່ຽວ ໄດ້ໃຫ້ກຽດຂຶ້ນໄປປະຈຳທີ່ຢູ່ອຸປະກອນເລກສ່ຽງປະຈຳຫຼັກ. ຂໍຮຽນເຊີນ. ຕໍ່ໄປຂໍໃຫ້ພະນັກງານອອກເລກລາງວັນໝູນອຸປະກອນເລກສ່ຽງປະຈຳຫຼັກເປັນຄັ້ງທີໜຶ່ງ. ໜ່ວຍບານໝາຍເລກສ່ຽງປະຈຳຫຼັກຄັ້ງທີໜຶ່ງ ໄດ້ແກ່ໝາຍເລກ 6. ຂໍເຊີນພະນັກງານອອກເລກລາງວັນທີ່ປະຈຳຢູ່ໜ່ວຍຕຸ້ມໝາຍເລກ 6 ພ້ອມດ້ວຍຄະນະກຳມະການ ອອກມາປະຈຳທີ່ຢູ່ອຸປະກອນວົງກົມ. ພະນັກງານອອກເລກລາງວັນຈະໄດ້ທຳການໝູນອຸປະກອນວົງກົມເປັນຄັ້ງທີໜຶ່ງ. ການອອກເລກລາງວັນຫວຍພັດທະນາ ຫວຍເລກຫົກໂຕ ເພິ່ນຈະສ່ຽງເອົາຫົກໜ່ວຍບານຈາກ 60 ໜ່ວຍບານ ມາເປັນຜົນການອອກເລກລາງວັນ, ເຊິ່ງຈະໄດ້ຮັບຜົນທັງເລກຫ້າໂຕ, ເລກສີ່ໂຕ, ເລກສາມໂຕ, ເລກສອງໂຕ ແລະ ເລກໜຶ່ງໂຕທ້າຍ. ຂໍຂອບໃຈນຳຄະນະກຳມະການ, ຂໍໃຫ້ພະນັກງານອອກເລກລາງວັນຈັບເອົາໜ່ວຍບານ ແລະ ນຳໄປວາງໄວ້ຢູ່ບ່ອນຮອງຮັບ ຢູ່ທີ່ຕຳແໜ່ງຫຼັກໜ່ວຍ. ຕໍ່ໄປຂໍໃຫ້ພະນັກງານອອກເລກລາງວັນໝູນອຸປະກອນເລກສ່ຽງປະຈຳຫຼັກເປັນຄັ້ງທີສອງ. ໜ່ວຍບານໝາຍເລກສ່ຽງປະຈຳຫຼັກຄັ້ງທີສອງ ໄດ້ແກ່ໝາຍເລກ 5. ຂໍເຊີນພະນັກງານອອກເລກລາງວັນທີ່ປະຈຳຢູ່ໜ່ວຍຕຸ້ມໝາຍເລກ 5 ພ້ອມດ້ວຍຄະນະກຳມະການ ອອກມາປະຈຳທີ່ຢູ່ອຸປະກອນວົງກົມ. ພະນັກງານອອກເລກລາງວັນຈະໄດ້ທຳການໝູນອຸປະກອນວົງກົມເປັນຄັ້ງທີສອງ. ການຈັດຕັ້ງການອອກເລກລາງວັນຫວຍພັດທະນາແມ່ນລວມສູນຢູ່ບ່ອນດຽວ ທີ່ສຳນັກງານໃຫຍ່ຂອງບໍລິສັດລັດວິສາຫະກິດຫວຍພັດທະນາ, ເຊິ່ງຈະນຳໃຊ້ຜົນການອອກເລກລາງວັນເປັນເອກະພາບກັນໃນຂອບເຂດທົ່ວປະເທດ. ມີຈຸດປະສົງໃຫ້ປະຊາຊົນໄດ້ຜ່ອນຄາຍອາລົມໃນການສ່ຽງໂຊກຊິງລາງວັນດ້ວຍຄວາມສະໝັກໃຈເທົ່ານັ້ນ. ຂໍຂອບໃຈນຳຄະນະກຳມະການ. ຂໍໃຫ້ພະນັກງານອອກເລກລາງວັນຈັບເອົາໜ່ວຍບານ ແລະ ນຳໄປວາງໄວ້ຢູ່ບ່ອນຮອງຮັບຢູ່ທີ່ຕຳແໜ່ງຫຼັກ 10. ຕໍ່ໄປຂໍໃຫ້ພະນັກງານອອກເລກລາງວັນໝູນອຸປະກອນເລກສ່ຽງປະຈຳຫຼັກເປັນຄັ້ງທີສາມ. ໜ່ວຍບານໝາຍເລກສ່ຽງປະຈຳຫຼັກຄັ້ງທີສາມ ໄດ້ແກ່ໝາຍເລກ 2. ຂໍເຊີນພະນັກງານອອກເລກລາງວັນທີ່ປະຈຳຢູ່ໜ່ວຍຕຸ້ມໝາຍເລກ 2 ພ້ອມດ້ວຍຄະນະກຳມະການ ອອກມາປະຈຳທີ່ຢູ່ອຸປະກອນວົງກົມ. ພະນັກງານອອກເລກລາງວັນຈະໄດ້ທຳການໝູນອຸປະກອນວົງກົມເປັນຄັ້ງທີສາມ. ການດຳເນີນກິດຈະການຫວຍພັດທະນາກໍເພື່ອເປັນການລະດົມທຶນຈາກສັງຄົມ, ສ້າງລາຍຮັບເຂົ້າງົບປະມານຂອງລັດ, ຄຽງຄູ່ກັບການປະກອບສ່ວນຊ່ວຍເຫຼືອສັງຄົມ ແລະ ຈຳກັດການພະນັນຕ່າງໆທີ່ບໍ່ຖືກຕ້ອງຕາມລະບຽບກົດໝາຍ. ຂໍຂອບໃຈນຳຄະນະກຳມະການ, ຂໍໃຫ້ພະນັກງານອອກເລກລາງວັນຈັບເອົາໜ່ວຍບານ ແລະ ນຳໄປວາງໄວ້ຢູ່ບ່ອນຮອງຮັບຢູ່ທີ່ຕຳແໜ່ງຫຼັກໝື່ນ. ຕໍ່ໄປຂໍໃຫ້ພະນັກງານອອກເລກລາງວັນໝູນອຸປະກອນເລກສ່ຽງປະຈຳຫຼັກເປັນຄັ້ງທີສີ່. ໜ່ວຍບານໝາຍເລກສ່ຽງປະຈຳຫຼັກຄັ້ງທີສີ່ ໄດ້ແກ່ໝາຍເລກ 1. ຂໍເຊີນພະນັກງານອອກເລກລາງວັນທີ່ປະຈຳຢູ່ໜ່ວຍຕຸ້ມໝາຍເລກ 1 ພ້ອມດ້ວຍຄະນະກຳມະການ ອອກມາປະຈຳທີ່ຢູ່ອຸປະກອນວົງກົມ. ພະນັກງານອອກເລກລາງວັນຈະໄດ້ທຳການໝູນອຸປະກອນວົງກົມເປັນຄັ້ງທີສີ່. ບໍລິສັດລັດວິສາຫະກິດຫວຍພັດທະນາມີພາລະບົດບາດໃນການເຄື່ອນໄຫວພິມຈຳໜ່າຍໃບຫວຍພັດທະນາທຸກປະເພດ ດ້ວຍການນຳໃຊ້ຫຼາຍພາກສ່ວນເສດຖະກິດເຂົ້າຮ່ວມ, ໂດຍມີການຊື້ຂາຍຫວຍຜ່ານຜູ້ຂາຍຫວຍ ແລະ ການຊື້ຂາຍຜ່ານແອັບພລິເຄຊັນທີ່ໄດ້ຮັບອະນຸຍາດຕາມລະບຽບການ. ຂໍຂອບໃຈນຳຄະນະກຳມະການ. ຂໍຂອບໃຈ. ຂໍໃຫ້ພະນັກງານອອກເລກລາງວັນ ຈັບເອົາໜ່ວຍບານ ແລະ ນຳໄປວາງໄວ້ຢູ່ບ່ອນຮອງຮັບ ຢູ່ທີ່ຕຳແໜ່ງຫຼັກແສນ. ຕໍ່ໄປຂໍໃຫ້ພະນັກງານອອກເລກລາງວັນໝູນອຸປະກອນເລກສ່ຽງປະຈຳຫຼັກເປັນຄັ້ງທີຫ້າ. ໜ່ວຍບານໝາຍເລກສ່ຽງປະຈຳຫຼັກຄັ້ງທີຫ້າ ໄດ້ແກ່ໝາຍເລກ 4. ຂໍເຊີນພະນັກງານອອກເລກລາງວັນທີ່ປະຈຳຢູ່ໜ່ວຍຕຸ້ມໝາຍເລກ 4 ພ້ອມດ້ວຍຄະນະກຳມະການ ອອກມາປະຈຳທີ່ຢູ່ອຸປະກອນວົງກົມ. ພະນັກງານອອກເລກລາງວັນຈະໄດ້ທຳການໝູນອຸປະກອນວົງກົມເປັນຄັ້ງທີຫ້າ. ໃນການອອກເລກລາງວັນຫວຍພັດທະນາໃນແຕ່ລະຄັ້ງ ມີການຖ່າຍທອດສົດທາງວິທະຍຸກະຈາຍສຽງແຫ່ງຊາດລາວ ລະບົບ FM 103.7 ເມກາເຮີດ ທາງໂທລະພາບແຫ່ງຊາດລາວຊ່ອງ 1 ແລະ ທາງເພຈເຟສບຸກ ລາວລອດເຕີຣີໄລຟ໌ ເຊິ່ງຈະເລີ່ມເວລາ 20 ໂມງເປັນຕົ້ນໄປ. ຂໍຂອບໃຈນຳຄະນະກຳມະການ. ຂໍໃຫ້ພະນັກງານອອກເລກລາງວັນຈັບເອົາໜ່ວຍບານ ແລະ ນຳໄປວາງໄວ້ຢູ່ບ່ອນຮອງຮັບ ຢູ່ທີ່ຕຳແໜ່ງຫຼັກຮ້ອຍ. ຕໍ່ໄປຂໍຮຽນເຊີນຄະນະກຳມະການສ່ຽງໜ່ວຍບານໝາຍເລກປະຈຳຫຼັກເປັນຄັ້ງທີ 6 ຂໍຮຽນເຊີນ. ຂໍຂອບໃຈນຳຄະນະກຳມະການ. ໜ່ວຍບານໝາຍເລກສ່ຽງປະຈຳຫຼັກຄັ້ງທີ 6 ໄດ້ແກ່ໝາຍເລກ 3. ຂໍເຊີນພະນັກງານອອກເລກລາງວັນທີ່ປະຈຳຢູ່ໜ່ວຍຕຸ້ມໝາຍເລກ 3 ພ້ອມດ້ວຍຄະນະກຳມະການ ອອກມາປະຈຳທີ່ຢູ່ອຸປະກອນວົງກົມ. ໃນໂອກາດຕໍ່ໄປ ຂໍຮຽນເຊີນຄະນະກຳມະການຍໍຄັນຍົກ ເພື່ອສ່ຽງໃຫ້ໜ່ວຍບານຕົກລົງມາສູ່ບ່ອນຮອງຮັບທາງດ້ານນອກເປັນຄັ້ງສຸດທ້າຍ. ຂໍຮຽນເຊີນ. ຂໍຂອບໃຈນຳຄະນະກຳມະການ. ຂໍໃຫ້ພະນັກງານອອກເລກລາງວັນຈັບເອົາໜ່ວຍບານ ແລະ ນຳໄປວາງໄວ້ຢູ່ບ່ອນຮອງຮັບຢູ່ທີ່ຕຳແໜ່ງຫຼັກພັນ. ແລະ ໃນເວລານີ້ໜ່ວຍບານທັງຫົກໜ່ວຍບານກໍໄດ້ຖືກນຳໄປວາງໄວ້ຢູ່ບ່ອນຮອງຮັບຕາມຕຳແໜ່ງທີ່ສ່ຽງໄດ້ເປັນທີ່ຮຽບຮ້ອຍ. ຕໍ່ໄປຂໍໃຫ້ພະນັກງານອອກເລກລາງວັນໄດ້ຈັບເອົາໜ່ວຍບານ ແລະ ທຳການໄຂໜ່ວຍບານເພື່ອຈະສະເໜີຜົນການອອກເລກລາງວັນຢ່າງເປັນທາງການ. ໃນເວລານີ້ພ້ອມແລ້ວທີ່ຈະປະກາດຜົນການອອກເລກລາງວັນໃຫ້ບັນດາທ່ານໄດ້ຮັບຊາບ. ຜົນການອອກເລກລາງວັນຫວຍພັດທະນາ ປະຈຳງວດທີ 39 ອອກຄັ້ງວັນທີ 2 ເດືອນເມສາ ປີ 2026 ລາງວັນເລກຫົກໂຕ ເລກທີ່ອອກໄດ້ແກ່ ໝາຍເລກ 990643 990643 ເລກຫ້າໂຕໄດ້ແກ່ໝາຍເລກ 90643 90643 ເລກສີ່ໂຕໄດ້ແກ່ໝາຍເລກ 0643. 0643 ເລກສາມໂຕໄດ້ແກ່ໝາຍເລກ 643 643 ເລກສອງໂຕໄດ້ແກ່ໝາຍເລກ 43 43 ແລະ ເລກໜຶ່ງໂຕທ້າຍໄດ້ແກ່ໝາຍເລກ 3 ໝາຍເລກ 3. ຜົນການອອກເລກລາງວັນເລກຫົກໂຕກໍໄດ້ອອກມາສຳເລັດເປັນທີ່ຮຽບຮ້ອຍ. ຕໍ່ໄປແມ່ນຈະໄດ້ທວນຄືນຜົນການອອກເລກລາງວັນໃຫ້ບັນດາທ່ານໄດ້ຮັບຊາບອີກຄັ້ງ. ຜົນການອອກເລກລາງວັນຫວຍພັດທະນາ ປະຈຳງວດທີ 39 ອອກຄັ້ງວັນທີ 2 ເດືອນເມສາ ປີ 2026 ລາງວັນເລກຫົກໂຕ ເລກທີ່ອອກໄດ້ແກ່ 990643 990643 ເລກຫ້າໂຕໄດ້ແກ່ໝາຍເລກ 90643. ທ່ານຜູ້ຊົມທີ່ເຄົາລົບ ແລະ ທີ່ຜ່ານໄປນັ້ນກໍຄືການຖ່າຍທອດສົດຜົນຂອງການອອກຫວຍພັດທະນາປະຈຳງວດທີ 39 ອອກຄັ້ງວັນທີ 2 ເມສາ 2026 ຂ້າພະເຈົ້າຈະຂໍທວນຄືນອີກຄັ້ງ ເຊິ່ງເລກສ່ຽງຫົກໂຕ ໝາຍເລກທີ່ອອກແກ່ 643 990643 ເລກສ່ຽງຫ້າໂຕໄດ້ແກ່ໝາຍເລກ 90643 90643 ເລກສ່ຽງສີ່ໂຕໄດ້ແກ່ໝາຍເລກ 0643 0643 ເລກສ່ຽງສາມໂຕໄດ້ແກ່ໝາຍເລກ 643 643 ເລກສ່ຽງສອງໂຕໄດ້ແກ່ໝາຍເລກ 43 43 ແລະ ເລກໜຶ່ງໂຕທ້າຍກໍຄືໝາຍເລກ 3 ໝາຍເລກ 3 ແລະ ກໍຕ້ອງຂໍສະແດງຄວາມຍິນດີກັບບັນດາທ່ານຜູ້ຊົມທຸກທ່ານທີ່ຖືກເລກຖືກລາງວັນໃນມື້ນີ້. ມາຮອດນີ້ ຂ້າພະເຈົ້າ ສຸລິນທາ ສຸຕິທຳ ພ້ອມດ້ວຍທີມງານຖ່າຍທອດສົດ ຂໍລາທ່ານຜູ້ຊົມໄປກ່ອນ. ພົບກັນໃໝ່ໂອກາດໜ້າ. ສຳ